ສະບາຍດີ ຍາມເຊົ້ານີ້ກໍເຮົາຊິມາບຸນຫົວພະບາດນະ ຢູ່ທາງກາດນານວນນີ້ແຫຼະ ກໍທຸກໆປີນະ ເຮົາບຸນນະ ປີນີ້ລາວ ຮອດແລ້ວ ທີມງານເຮົາກໍຫຼາຍຄົນຢູ່ມາກັນ ນີ້ກໍໄປເບິ່ງບຸນຫົວພະບາດນີ້ແຫຼະ. ທີມງານເຮົາກໍຕື່ນແຕ່ນອນເລີຍ ບໍ່ຢູ່ບ່ອນນອນເຮົາ ແຕ່ລະທີ່ ກໍໃຜບໍ່ທັນລົງທະບອກທະບຽນ ບ່ອນທີ່ຢູ່ກິນກະ ຫຼືວ່າໃຜບໍ່ທັນໄດ້ສັນເຂົ້າສັນນ້ຳ ກໍເຂົ້າມາທາງສາລາໂຮງທຳເດີ ທຸກບ່ອນທຸກທີ່ເນາະ ຕົວເນນເຫັນ ໄປໄດ້ປິ່ນ ໄປຫຼິ້ນບໍ່ຄືນນີ້? ເຂົ້າມາທາງສາລາໂຮງທຳເນາະ ຄືນນີ້ໄປຫຼິ້ນ ໄປທຸກກະຈູດຢູ່ຄືນນີ້. ສາມເທື່ອລຸກນະຄືນນີ້ ພໍ່ແມ່ເພິ່ນນອນບ່ອນໜຶ່ງເດ້ ເພິ່ນນອນນຳເຮົານະ ມາພິນເພິ່ນ ຢູ່ບ່ອນນອນ ທີ່ມາບຸນດານນະ ແລ້ວກໍພໍ່ແມ່ຄູບາອາຈານ ລົດຫຼາຍຄັນມາ ແຕ່ຄົນມື້ນີ້ກໍ ມື້ນີ້ນະຄົນຫຼາຍ ໝູ່ບ້ານຄົນບໍ່ຫຼາຍປານໃດ ມື້ນີ້ຫຼາຍຄົນມານະ. ຕອນນີ້ທາງອອກຄົນຍາດໂຍມກໍມາຈາກຫຼາຍບ້ານແລ້ວ ມາຄຳຜາບາແບກ ແຂວນ ເຂົາແຂວນອູ່ນອນ ກົກໄມ້ແຕ່ລະບ່ອນມີຄົນນອນທຸກບ່ອນນະ ແຕ່ມາບຸນດານມື້ນີ້ນະ ທຸກບ່ອນນະ ບ່ອນເຂົານອນນະ ແຕ່ລະບ່ອນມີກົກໄມ້ທຸກບ່ອນເລີຍ ຄົນນອນ. ໃຫ້ບຸນຄຳນຳສູ່ເດີ ສະໜ້ອຍເດີ ໃຫ້ນຳພາອອກຕົນ ເມື່ອຖານທີ່ບ່ອນຍາຄູນອນ ຍາຄູແມ່ອອກ ພໍ່ອອກນອນນີ້. ນີ້ກໍຕື່ນຍາມເຊົ້າ ຄັນກິນກາເຟນະ ຍາມເຊົ້າກໍນັ່ງປີ້ງໄຂ່ນະ ນີ້ກະບ່ອນຢູ່ບ່ອນນອນ ເຂົານອນຕາມນີ້ນະ ຕາມຮົ່ມໄມ້ນີ້. ນີ້ແມ່ເຖົ້າກໍມາ ມາບຸນດານ ໂອ້ ແມ່ເຖົ້າກໍມາ ບ້ານໃດແມ່ເຖົ້າ? ສະແລນຳ ນີ້ແບບບຸນດານຊື່ນມ່ວນ ລາວກໍມານີ້ ແມ່ເຖົ້ານີ້. ແຕ່ລະມຸມແຕ່ລະບ່ອນນະຫຼາຍນະຄົນນະ ມາບຸນດານນີ້ນະ ໂທມເລີຍນະ ບຸນດານຫົວພະບາດ. ຕອນນັ້ນເປັນດານຫົວພະບາດນະ ຕອນນັ້ນເດັກນ້ອຍກໍມາເນາະ ມາບຸນຫຼາຍຄົນຢູ່ນະ. ບ່ອນຕົວນີ້ບ່ອນຄຳຍໍຍາຄູ ຍາຄູໄປມາບຸນເດ້. ນີ້ກໍຕອນພະຢູ່ນີ້ ວັນນີ້ກໍລໍພະນະ ທາງນີ້ກໍບ່ອນເຂົານອນ ບ່ອນນີ້ນະ ບ່ອນຍາຄູນອນ ຢູ່ໃນ. ຍາມເຊົ້າເຂົາຍ່າງມານະ ເຮົາກໍຍ້າຍບ່ອນນະ ຫາດຶງເຂົ້າຢູ່ວັງນ້ຳນະ ດຶງເຂົ້າດຶງນ້ຳ ກິນເຂົ້າເຄືວັງນ້ຳ ລົງໄປຫາຢູ່ກິນເຄືວັງນ້ຳນີ້ ສອງກັບແບກກະຊາມເຂົ້າໄປໜຶ່ງນະ ທີມງານເຮົາກະແບກກະຕຸກ. ອັນນີ້ກໍໝໍ້ໂມຍໄດ້ນີ້ກະ ໂຕນີ້ຮອຍພະບາດນັ້ນນີ້ ນີ້ຮອຍເພິ່ນຍ່າງຮອດພີ້ນີ້ ອັນນີ້ກໍຮອຍທີສອງຍ່າງເພິ່ນຮອດພີ້ນີ້ ເພິ່ນຮອດພະບາດນີ້ ທີມງານເຮົາກະຍ່າງໄປດຶງເຂົ້ານີ້ໂຫຍນະ. ນີ້ເຂົາມາດຳນ້ຳ ມາກັນລົງບ່ອນໄດ້ສັ້ນນີ້ນະ. ບ່ອນນີ້ກໍສັ້ນອີ່ຫຼໍເນາະ ຫ້ວຍເນາະ. ທີມງານກໍລົງ ແຕ່ບ່ອນມັນສັ້ນນະ ພຸ້ນບ່ອນຫ້ວຍຢູ່ກະ ສຸດແສງຕາ ບ່ອນເຮົາຊິໜຶ້ງເຂົ້ານະ ມີວັງນ້ຳນະ. ຫົວໜ້າດອນ ຫົວໜ້າດອນ ທີ່ຕົກງູ ທີມງານເຮົາ ບ່ອນຫີນຫອມນັ້ນ ບ່ອນປາຍນີ້ກະ ລົ້ມແລ້ວບໍ່? ມີລຸ້ນແລ້ວ ມີລຸ້ນແລ້ວ ພໍ່ແມ່ພີ່ນ້ອງ ມີລຸ້ນແລ້ວ ລົ້ມແລ້ວ. ບ່ອນນີ້ບ່ອນເຂົາວັງນ້ຳ ເຂົາເຄີຍອາບນະ ຜູ້ລົງອາບນ້ຳກໍມີ. ມີລົງຫີນຢ່າລົ້ມນະ. ນີ້ເຂົາອາບນ້ຳນະ ຄົນລົງມາອາບນ້ຳກໍຫຼາຍ ຍາມເຊົ້ານະ. ນີ້ກໍຊິຟືນດັງໄຟນີ້ ໝ່ອງນີ້ກໍໄດ້ ມັນອັນນີ້ເດ້ ດັງນີ້ ດັງໃສ່ຂີ້ຊາຍ ບ່ອນດັງໄຟ. ຢູ່ກິນຢູ່ແຄມຫ້ວຍມັນສະບາຍນະ ມີນ້ຳ. ມັນເຫັນບ່ອນນີ້ ບ່ອນເຮົາດັງຟືນດັງໄຟນະ ນີ້ບ່ອນເຮົາກິນເຂົ້າຢູ່ນີ້. ກິນກັນນັ່ງຢູ່ໝ່ອງມັນຫີນພຸ້ນເດ້. ຜູ້ສາວລົງມາອາບນ້ຳ. ນີ້ເຂົາ ນີ້ເຂົາຂຶ້ນບ່ອນຢູ່ ບ່ອນຢູ່ບ່ອນເຊົາເຂົາເດ້. ນີ້ຜູ້ລົງມາພວກຫຼາຍ. ຂີ້ຫີນນີ້ເປັນຮູນ້ອຍໆນະ ຂີ້ຫີນກະເລິກແຕ່ຮູນ້ອຍນະ. ມັນກໍລົງມານຳ ຈົນສຸດຫ້ວຍນະ ຍາມເຊົ້ານີ້. ນີ້ ນັ້ນກໍຂັບບີນລົງມາ ແຕ່ມັນສັ່ນນະ. ເຂົາລົງມານຳ. ຍາມເຊົ້າກໍຫຼາຍຄົນລົງມານຳນະ. ທີ່ໜຶ້ງເຂົ້ານະ ທີມງານກໍນັ່ງຢູ່ພຸ້ນ ລຸ່ມພຸ້ນ. ເຈສາໜຶ້ງເຂົ້າເດ້ມື້ນີ້. ຢູ່ເຊົ້າເຮົາ ຕາພິງກໍນັ່ງມຸກ. ເປັນຫຍັງພິນ? ນັ່ງມຸກ. ໂອ້ ຊົນໂຫເລີຍ. ຍາມແຕ່ເຊົ້າ ຄົນລົງມານຳກັນຫຼາຍນະ ຫ້ວຍນີ້. ລ້າງປາຢູ່ປີງ. ຫາມີດກ່ອນເດ້ ມີມີດນີ້ນະ. ໄດ້ໜຶ້ງເຂົ້ານະ. ຢ່າເນັ້ນແຮງໄດ໋. ໄຟກໍລຸກໄດ້ໃຈອີ່ຫຼີເນາະ. ຕື່ນເຊົ້າເຂົາລົງມາຊ່ວຍນາ ທີມງານເຮົາ ຫົວໜ້າດອນຈີ່ງູເລີຍ ໄດ້ງູມານຳທາງນະ. ຫົວໜ້າດອນຈີ່ງູນະ. ລືມຢ້ານແລ້ວ ເອົາໄປເຮັດໝອນເລີຍເນາະ. ແຕ່ມື້ວານນີ້ເດ້ ຕອນຂຶ້ນມານະ. ນີ້ລືມຜ້າມັນນະ. ໂອ້ ຢູ່ໄປຖ່າຍເທິງຄືຈັນກອງນ້ຳຝົກ. ຕາເອັດຕາແບບເວີໆ ແລ້ວກໍ ມັນຫຼາຍໜຶ່ງ ຫົກ ເຈັດ. ໂອ້ ຫົວໜ້າໃຫຍ່ເນາະ ໄດ້ກິນມື້ນີ້ເນາະ. ຫົວໜ້າດອນກໍໄດ້ເຮັດກິນມື້ນີ້. ຕອນຈ້າງງູນະນີ້ ຈ້າງງູຢາກະຕົ້ມນະ. ຂ້ອຍກໍຍັງວ່າມັນເປັນຕາແຍງ. ໄວ້ຕົ້ມກິນນະ ເຮົາບໍ່ໄດ້ກິນເຂົ້າເຮົານະ ບໍ່ເຄີຍກິນ. ຍາມເຊົ້າເຂົາລົງອາບນ້ຳນະ ຜູ້ສາວ ນ້ຳໃນຫ້ວຍນີ້ ກໍລົງອາບນ້ຳນະ. ມີແຕ່ຜູ້ສາວແມ່ນລົງອາບນ້ຳນະ ຍາມເຊົ້ານີ້. ສາວລົງອາບນ້ຳ. ຍາມບຸນຍາມງານເອົາອອກລົງມານຳແຖວນີ້ນະ ສຶກສາ. ເພິ່ນວ່ານ້ຳສຸດຫ້ວຍນັ້ນ ຫ້ວຍນະ ທີ່ມາງານບຸນນະ ບຸນຫໍພະບາດ. ຜູ້ສາວຂຶ້ນບໍ່ໄດ້ເດ້ ດຶງແຮນດຽວຂຶ້ນ ແຕ່ມັນສັ່ນນະ ເຂົາຂຶ້ນບໍ່ໄດ້. ແຕ່ບ່ອນເປັນຖ້ຳ ມັນສັ່ນນະ ບ່ອນຂຶ້ນກະ ຜູ້ສາວຂຶ້ນບໍ່ໄດ້ເລີຍ. ພວກຂະນ້ອງກໍຫຼາຍນະ ພານີ້ນະ ພວກຂະນອນ ຜູ້ສາວຜູ້ບ່າວ ນັ່ງຈຸ່ມດຽວຢູ່. ນີ້ກໍປົ່ນປານະ ໃສ່ປາແດກ ໃໝ່ໆ ເລີຍ ມັນກໍແບບນີ້. ໂອ້ ອາຈານ ນິ້ມ ພັດທະນາແທ້ດຽວນີ້. ເຮົາຍັງກິນຄົນ ເຮົາກໍອັດໄວ້ກ່ອນແຫຼະ. ມັນກໍນັ້ນ ຈາກແບດ ກິນແຈ່ວປາ. ນີ້ກໍ ຕັກ ອັນລາບປາ ແຈ່ວປາຢູ່ ປາຕ້ອງແບ່ງສອງຖ້ວຍພຸ້ນແຫຼະ ສາມຖ້ວຍພຸ້ນແຫຼະ. ກິນເຂົ້າໄປແລ້ວແມ່ນລະ ມັນຕ້ອງປຽກນຳ. ມີຕັກແບ່ງດຽວຢູ່ ບໍ່ຢູ່ມາກິນນະນີ້ ງານນະ. ເປັນຊີແຕ່ແຊບ. ຄັນວ່າເປັນພາສາໄທເຂົາເອີ້ນຜັກຫຍັງອະເຈົ້າວ່າ? ຜັກຕາຊຸມ ຜັກຕາແຊະໂລດແຫຼະ. ອັນນັ້ນ ມັນໄຫ້ຕະຫຼອດເວລາ ເອົາຢູ່ຜັກ ອັນຜັກອົກຫັກ ແຈ່ວປາກັບສາງໝູ. ຕາເປະມັນໄຫ້. ໄດ້ມາເມື່ອວານນີ້. ຮຽບຮ້ອຍບັດນີ້ ນີ້ກໍກິນເຂົ້າແລ້ວທຸກຄົນ ທີມງານເຮົາກັນ ບໍ່ໄດ້ມາຕື່ນຊູໂທລະສັບ ຜົງໆໆໆ ນີ້ເຮົາຮັບໄດ້. ສາເຢັນກັບເປັນປົ່ນປາ. ກິນຍຳໝົກນະ ຍຳ ໄວ້ໆ ສະລະອັນສອດນັ້ນນະ. ກິນເຂົ້ານັ່ງກິນເລີຍ. ອັນເປັນແກ້ວນະ. ໜັກຢູ່ແລ້ວ. ໂອ້ ດຽວໝູກວນບອກຂອງຜູ້ເຈົ້າຍັງມີສຸກ ຍັງກິນໝູ. ອັນເລີ ດຽວໄວ້ເລີຍ. ບ້າຂອງພີ່ໂອມາ. ມັນກຳລັງໄຫ້ແລ້ວນະ. ຄົນກິນເຂົ້າ ໄປກິນນຳອັນນັ້ນກໍ ກິນເຂົ້າແຈ່ວປາ ສາງໝູແດ່ ແຕ່ເຮົາໄປກິນ ເຮົາກິນແຈ່ວປາ ທີ່ຄົນເຂົ້າແດ່. ໂອ້ ຊິມາເດີ ເຂົ້າກັບແມ່ບຸນ ກິນເຂົ້າມາບຸນດານນະ. ສຸດຍອດເລີຍ ຂ້ອຍກິນແລ້ວເນາະ ແຕ່ເກົ່າຂ້ອຍມີກິນ ຂ້ອຍຄລິບນີ້ກິນເບິດ. ແຊບ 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 ມັນມີທຸກວັນ. ແຊບປະ ແປກເລີຍ. ກິນເຂົ້າຢູ່ປ່າເລີຍ. ແຊບບໍ່ຫະ? ຜັກກະເດົາ ປົ່ນປາ. ໂບ່ງເອົາມານີ້ຫະ. ໂບ່ງ ເຮົາກິນແຈ່ວປາ ເຮົາບໍ່ໄດ້ກິນໝູເຮົາ. ພາຍຸເຮົາ ເຈັບປາ ເປັນໄດ້ ເຈົ້າ ສາວອອກ ຈັກປີລະ? ເຖົ້າແຮງເລີຍ. ກໍກິນເຂົ້າກິນນ້ຳແລ້ວກໍລ້າງຖ້ວຍລ້າງໂບ່ງນະ ເກັບເຄື່ອງເກັບຂອງ ຊິຂຶ້ນໄປເທິງພຸ້ນແຫຼະ. ນີ້ກະ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວກະ ເຮົາກະເກັບເຄື່ອງຂອງຂຶ້ນເທິງພຸ້ນນະ. ອາທິດນີ້ພໍພຽງເທົ່ານີ້ ອາທິດໜ້າພົບພໍ້ກັນໃໝ່.